ອ້າຍຊາຍ, ເຮົາກໍລົມກັນມາດົນແລ້ວໃດ໋, ຍາມໃດອ້າຍຊິມາຂໍນ້ອງ? ນ້ອງຝົນ, ທຸກມື້ນີ້ອ້າຍຢາກມາຂໍນ້ອງຈົນໃຈອ້າຍຊິຂາດຢູ່ແລ້ວ. ໃຫ້ເວລາອ້າຍກ່ອນ. ອ້າຍສັນຍາວ່າອີກບໍ່ດົນນີ້ແຫຼະ ອ້າຍຊິມາຂໍນ້ອງ. ນ້ອງບໍ່ຕ້ອງເປັນຫ່ວງ. ໂດຍ. ລູກເອີຍ, ໄປແຕ່ເຮືອນໜ້ອຍໜຶ່ງ, ພໍ່ກັບແມ່ມີວຽກລົມໜ້ອຍໜຶ່ງ. ສະບາຍດີພໍ່. ເອີ ລູກ ອັນນ່າ ບໍ່ຕ້ອງມາແລ້ວເດີ ເພາະວ່າຝົນມີວຽກ ເທື່ອໜ້າລູກບໍ່ຕ້ອງມາແລ້ວ. ພໍ່ເວົ້າແລ້ວ ເວົ້ານຳລູກຫຼາຍເທື່ອແລ້ວ. ພໍ່ກັບແມ່ບໍ່ຢາກໃຫ້ອັນລົມທາງອັນຊາຍຫັ້ນ ຢາກໃຫ້ເອົາຜູ້ມີເບ້ຍມີເງິນພຸ້ນ. ອັນຊາຍຫັ້ນກໍຜູ້ທຸກຜູ້ຈົນເດ້ ລາວເອົາມາກໍເສຍໜ້າເສຍຕາ. ຖ້າໃຫ້ລູກແຕ່ງງານກັບຄົນອື່ນທີ່ບໍ່ແມ່ນຄົນລູກຮັກ, ລູກຂໍຍອມຕາຍດີກວ່າ. ແມ່ ໂອ້ ສອນລູກແດ່ກໍບໍ່? ກໍສຸດແຕ່ສອນລະ ບໍ່ຟັງຈັ່ງໃດ. ສະບາຍດີນ້ອງຝົນ, ເຮັດຫຍັງຢູ່ເກາະ? ບໍ່ເຮັດນະ, ອ່ານປຶ້ມຢູ່. ມາເຮັດຫຍັງຢູ່ນີ້? ກັບບ້ານຊະ. ສະບາຍດີພໍ່. ສະບາຍດີ. ນັ່ງໄວ້ລູກ. ໂດຍພໍ່. ລູກບໍ່ຕ້ອງຄິດຫຍັງຫຼາຍເນາະ ເພາະວ່າລູກສາວກໍກຳລັງມີແນວຄິດເດ້ ແລ້ວກະມີຫຍັງກະຢາກຖາມລູກເນາະ ເພາະວ່າມັກລູກສາວຂອງພໍ່ແທ້ບໍ່? ພໍ່ ສຳລັບລູກແລ້ວ ລູກນີ້ຮັກນ້ອງຝົນນີ້ສຸດຫົວໃຈແລ້ວ ລູກນີ້ຢາກຢູ່ກັບນ້ອງຝົນຕະຫຼອດໄປ. ພໍ່ກັບແມ່ມີແຜນແລ້ວ. ໂດຍ ຂອບໃຈຫຼາຍໆເດີພໍ່. ຊັ້ນລູກກັບກ່ອນເດີພໍ່. ເອົາ ໂຊກດີ. ແມ່ມັນເອີຍ ອັນ ຂ້ອຍຢາກລົມເຈົ້າແນວນີ້ ເມື່ອລູກສາວບໍ່ພໍໃຈ ພໍ່ລະມີແຜນເນາະ ຢາກໃຫ້ຈົກສະຫຼາກເອົາເນາະ ແຕ່ເຮົາລົມລູກສາວວ່າ ໃສ່ຊື່ລູກສາວຫັ້ນໃບໜຶ່ງ ລະໃບໜຶ່ງຫັ້ນເປັນເຈ້ຍເປົ່າ ລະແຜນຂອງພໍ່ກັບແມ່ນີ້ລະວ່າແນວນີ້ຊະ ໃສ່ເຈ້ຍເປົ່າທັງສອງ ເມື່ອວ່າໃຫ້ຜູ້ບໍ່ມັກຫັ້ນ ຄືຊາຍຫັ້ນມາຈົກກ່ອນ ແນ່ນອນຈະໄດ້ເຈ້ຍເປົ່າ ລະຜູ້ທີສອງເຮົາກໍບໍ່ຈົກເລີຍ ຈຶ່ງຈະໄດ້ຕາມທີ່ເຮົາມັກຫັ້ນນາ. ເອີ ເຫັນດີແລ້ວ ເອົາຕາມແຜນເຈົ້າຕົກລົງຫັ້ນແຫຼະ. ສະບາຍດີທຸກໆຄົນ. ມື້ນີ້ພໍ່ແມ່ຂອງນາງຝົນໄດ້ເຊີນຂ້າພະເຈົ້າທັງສອງມາເປັນຜູ້ແກ້ໄຂບັນຫາໃຫ້ກັບນາງຝົນ ແລະກໍທ້າວຊາຍ ແລະທ້າວສຸວັນ. ດັ່ງນັ້ນ ເພື່ອແກ້ໄຂບັນຫານີ້ໃຫ້ກະຈ່າງແຈ້ງຂຶ້ນນັ້ນ ເຊິ່ງວ່າພໍ່ແມ່ຂອງນາງຝົນນັ້ນໃຫ້ມາຈົກສະຫຼາກເນາະ, ຜູ້ໃດທີ່ວ່າຈົກສະຫຼາກຢູ່ໃນນີ້ໄດ້ຊື່ຂອງນາງຝົນໄປ ຜູ້ນັ້ນຈະເປັນຜູ້ແຕ່ງງານກັບນາງຝົນ. ແມ່ ເຮັດຈັ່ງໃດພໍ່ກັບແມ່ກໍຊິໃຫ້ຈົກສະຫຼາກແລ້ວ. ຊັ້ນລູກຂໍລົມອ້າຍຊາຍເປັນຄັ້ງສຸດທ້າຍໄດ້ບໍ່? ຕົກລົງ 5 ນາທີ. ນ້ອງຝົນ ນ້ອງມີຫຍັງຊິລົມກັບອ້າຍບໍ່? ຖ້າອ້າຍຈົກເຈ້ຍແລ້ວ ເຮົາຈະຫ່າງກັນຕະຫຼອດໄປ. ເປັນຫຍັງນ້ອງຄືເວົ້າແນວນີ້? ເພາະເຈ້ຍທັງສອງໃບນັ້ນບໍ່ມີຊື່ນ້ອງຢູ່ເລີຍ. ເປັນຫຍັງມັນຄືເປັນແບບນີ້ຊັ້ນ? ມັນເປັນແຜນການຂອງພໍ່ແມ່ນ້ອງທີ່ບໍ່ມັກອ້າຍ. ເອົາ ຖ້າທຸກໆຄົນພ້ອມແລ້ວເນາະ ເອົາໃຫ້ຊາຍນັ້ນຈົກກ່ອນຊະ ເພາະວ່າພໍ່ແມ່ຂອງນາງຝົນນັ້ນເຫັນດີໃຫ້ຊາຍຈົກກ່ອນ. ຂໍເຊີນເລີຍເນາະ. ຢຸດກ່ອນຊາຍ ເຈົ້າຈະໄປໃສຫັ້ນນະ? ກັບຄືນມານັ່ງບ່ອນເກົ່າກ່ອນ ເພາະວ່າຍັງບໍ່ທັນປະກາດຜົນເທື່ອ. ເອົາ ໃຫ້ສຸວັນມາຈົກລົງເບິ່ງດູ. ເຮົາບໍ່ໄດ້ແມ່ນໃຜຊິໄດ້? ເອົາ ກຳມະການ. ດັ່ງທີ່ຂ້າພະເຈົ້າໄດ້ເບິ່ງເຈ້ຍໃບນີ້ແລ້ວ, ເຈ້ຍໃບນີ້ເປັນເຈ້ຍເປົ່າ. ເພາະສະນັ້ນ ເຈ້ຍທີ່ຊາຍກິນໄປນັ້ນ ຕ້ອງແມ່ນເຈ້ຍທີ່ມີຊື່ຂອງຝົນເນາະ. ເພາະສະນັ້ນ ຂ້າພະເຈົ້າຂໍຕັດສິນໃຈ ນະ ທີ່ນີ້ເລີຍວ່າ ຊາຍສາມາດແຕ່ງດອງກັບຝົນໄດ້ເນາະ.